ມາເບິ່ງເຂົ້າລົດຈັກແຫ່ງຄວາມໂຊກດີກ່ອນ. ໂອ້ ນີ້ ນີ້ ເຜັດແຫ້ງນີ້ ອັນນີ້ແຄວນ ຫອມໆ ນະ ນີ້ໝາກມາດ ໂອ້ ໝາກແຄວນນີ້ມີສາມຖົງ ໝາກມາດນີ້ມີສອງຖົງ ຖົງລະ 10000 ກີບນີ້ ເຜັດນີ້ກໍໄດ້ ຖົງລະ 10000. ອັນນີ້ໝາກຄໍນີ້ ໂອ້ ນີ້ 15000 ເລີຍນີ້ ອອມໃໝ່ໆ ນີ້. ອັນນີ້ຫົວຂ່າອ່ອນ ຕຳຕົວຢ່າງມີຄຸນຄ່າ. ນີ້ເປັນຫຍັງ? ໂອ້ ອັນນີ້ຫົວໄກ່ ອັນນີ້ຫົວໄກ່ລາດໃໝ່ໆ ຫ້າຫົວ ຫົວລະ 5000. ໄຂ່ ໄຂ່ໄກ່ ໜ່ວຍລະ 2000 ມີປະມານ 13 ໜ່ວຍ. ໂອ້ ໄດ້ກິນຍ້ອນລົດຄັນນີ້ລະ. ໂອ້ ນີ້ນີ້ ພິເສດອັນນີ້ ຮັງເຜິ້ງຫັ້ນນະ ແບບອັນລູກມັນຫັ້ນນະ ນີ້ ປີ້ງນີ້ ປີ້ງແຊບໆ. ໄດ້ໄປວຽກອະ ຕະຫຼາດຂົວດິນ. ໂອ້ ຮັງມີມແດ່ນີ້ ປີ້ງໃໝ່ໆ ແດ່ນີ້. ໂອ້ ບາຍເຂົ້າໜຽວກິນເດ້ເນາະ ແຊບເລີຍແຫຼະ. ນີ້ ພໍດີເຕັມມາຕາແລ້ວນີ້ ຫອມດີຂະໜາດ ທຳມະຊາດນະ ນີ້ ຊິແຊບຢູ່ເວີຍ. ໂອ້ ຊື້ມາຕຳແຈ່ວນະ ມາດແຈ່ວຊີ້ເດ້. ມີຫຍັງກໍແພງເບິດດຽວນີ້ນະ. ເອົາ ໂອເຄລະ ຜູ້ໃດເຫັນຄລິບນີ້ກໍຂໍໃຫ້ໂຊກດີ.